າກັນກິນເຂົ້າກິນນ້ຳແລ້ວນີ້? ຍັງ. ຍັງບໍ່ໄດ້ກິນເຂົ້າແລງຊ້ຳ? ໂດຍ ກິນແຕ່ຕົ້ມໝີ່ນັ້ນແຫຼະ ບ່າວແສງເພິ່ນມາໃຫ້ແຕ່ນັ້ນ. ບໍ່ ມື້ນີ້ນີ້ໄດ໋ ຍັງ ເຈົ້າກິນແລ້ວເຂົ້າຫະ? ນີ້ຍັງບໍ່ກິນເຂົ້າແລງເລີຍ. ຍັງບໍ່ໄດ້ກິນເຂົ້າ. ໂດຍ. ໂອ້ ດຽວຈັກໜ້ອຍເບິ່ງ ຈັກພ້າວບໍ່ພ້າວ. ເກີບຕັ້ງໃສ່ຢູ່ນີ້ບໍ່ ຄືວ່າຫຼົງນີ້? ເຮົາເກີບຂາດ. ເກີບຂາດ. ໂດຍ. ໂອ້ ເກີບຊິໃສ່ກໍບໍ່ມີ. ໂດຍ. ໂອ້ຍ ນ້ອງໄທ ພີ່ນ້ອງເກີບເພິ່ນຂໍອະນຸຍາດກິນເດີ. ໂດຍ ຂອບໃຈ. ເອົາຖົງຢາງໃຫ້. ກິນນ້ຳກິນຫຍັງໃສ່ເດີ ຫາຖົງຢາງໃສ່. ໂອເຄ ໂອເຄ ກິນແລ້ວ ກິນນ້ຳສົ້ມໃສ່ ເພາະວ່າທາງໝໍເພິ່ນບອກ ເພິ່ນວ່າເປັນໄຂ້ເພິ່ນວ່າ ໄຂ້ເລືອດອອກ. ໄຂ້ເລືອດອອກ ມັນຄືປວດ ແຕ່ກ່ອນກະໂຕຄືປວດ ຄືອັນນີ້ມັນກ່ຽວກັບຫຍັງ ປວດ ຕົວນີ້ບໍ່? ໂດຍ. ຈັ່ງວ່າຄືວ່າຍັງເຫຼືອຕົວໜຶ່ງຍັງບໍ່ອອກ ໄຂ້ເລືອດອອກ ແລ້ວກະຕົວໜ້າບວມໜ້າຫຍັງນີ້ ເພິ່ນວ່າກ່ຽວກັບໂລກອີ່ຫຍັງນີ້ແຫຼະ ຜິວໜັງອີ່ຫຍັງນີ້ນະ ເພິ່ນວ່າ. ແຕ່ວ່າຕົວນີ້ນີ້ມັນກະຍັງເວົ້າບໍ່ໄດ້ເນາະ. ເຈັບຫົວນີ້ ຫົວເຫັນຜູ້ດຽວກໍຂົນລຸກ. ເນາະ ເພິ່ນພາຂຶ້ນມາກະ ຕອນນີ້ກະຢູ່ໂຮງໝໍແລ້ວເດີພີ່ນ້ອງເອີຍເນາະ. ມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ພໍດີວ່າໄປຮັບແມ່ນ້ອງເທບກັບນ້ອງເທບ ແລ້ວກະນ້ອງຫຍັງຜູ້ໜຶ່ງພີ່ນ້ອງເນາະ ກະບໍ່ຮູ້ຊື່ເພິ່ນພີ່ນ້ອງເອີຍ. ນ້ອງບັດໄຊກະຫາກະເຄີຍເຈີກັບຄອບຄົວນ້ອງເພິ່ນຄັ້ງແລກພີ່ນ້ອງເອີຍ. ກະພາເພິ່ນມາຮອດໂຮງໝໍແລ້ວພີ່ນ້ອງເນາະ ກະໃນຄລິບບ່າວນິວພີ່ນ້ອງ ຕອນໄປຮັບເພິ່ນເນາະ. ຕອນນີ້ກະຖືວ່າມາຮອດໂຮງໝໍແລ້ວພີ່ນ້ອງເອີຍ ກະກຳລັງພາກັນນີ້ແຫຼະພີ່ນ້ອງເອີຍເນາະ ພາເພິ່ນມາກວດ ແລ້ວກະຍື່ນເອົາຢົງເອົາຢານັ້ນນີ້ຫັ້ນແຫຼະພີ່ນ້ອງເນາະ. ເອົາ ກ່ອນອື່ນເບິດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມາພົບພໍ້ກັບຊ່ອງຢູທູບ ພໍ່ຕາວັນແມ່ຫຼ້າອີກຄືເກົ່າພີ່ນ້ອງເອີຍ. ກໍພົບພໍ້ກັບນ້ອງບັດໄຊເນາະພີ່ນ້ອງເນາະ. ເອົາ ຕອນນີ້ກໍກຳລັງມາຍື່ນເອົາຢາພີ່ນ້ອງເອີຍ ຍື່ນເອົາຢາ ຄືວ່າອີ່ຫຍັງນີ້ແຫຼະພີ່ນ້ອງ ເພິ່ນກວດບໍ່ ຈ່າຍເງິນບໍ່ ເພາະວ່າເຮົາຈະ ເພິ່ນນອນໂຮງໝໍພີ່ນ້ອງເນາະ. ທາງນີ້ເພິ່ນກຳລັງຈ່າຍເງິນເນາະ ຄືວ່າພາເພິ່ນມາກວດຫັ້ນແຫຼະ. ອັນນີ້ກໍຍັງລຸ້ນຍັງຖ້າຟັງຜົນກວດນຳກັນພີ່ນ້ອງເອີຍເນາະ. ຈ່າຍເງິນ ຈ່າຍໄປ 420,000. 400,000 ບໍ່? ເວລາກິນເຂົ້າໃສ່ ເອົາໄໝ? ຂອບໃຈ. ໄປເນາະ ໃສ່ແມ່ ເຂົ້າປາກກາເນາະ. ດຽວເອົາໄລ່ໃຫ້ເພິ່ນແທງເລືອດໃຫ້ເດີ ແຕ່ເພິ່ນແທງເລືອດໃຫ້. ພີ່ນ້ອງເນາະ ນ້ອງ ເປັນແນວໃດ? ໄຄຢູ່ບໍ່? ຍັງຄືເກົ່າ. ໄຂ້ນຳ ໄຂ້ນຳ ມັນເຈັບກະຕົນກະໂຕ ແລ້ວມັນກໍຄືທີ່ໄຂ້ນຳ. ອາການຕອນນີ້ນີ້ເປັນແນວໃດເອື້ອຍ? ກໍມັນເມື່ອຍ ເມື່ອຍ ໂດຍ ເມື່ອຍ ແບບມັນຫາຍໃຈຕິດ. ໄປພານ້ອງເພິ່ນໄປກວດເລືອດກ່ອນພີ່ນ້ອງເນາະ ເອົາເລືອດໄປກວດ. ໄປ ຍ່າງໄປໂລດ ໄປ ຍ່າງໄປຊື່ ດຽວຊິບອກທາງ ລ້ຽວຂວາມື ລ້ຽວຂວາ ໂອເຄ ໄປ ຍ່າງໄປຫ້ອງວິເຄາະພຸ້ນນະ. ນະເດີ ອ້າຍກໍບໍ່ສູ້ມາດອກ ໂຮງໝໍນີ້. ເອົາ ຄາວນີ້ ແຊມໄປ ແຊມໄປ. ນີ້ ຫ້ອງວິເຄາະເລືອດ ຄືຊິມີບໍ່? ໄປເນາະ ນີ້ ຂຶ້ນໄປໃສ່ ເຢັນຫົວໃຈ. ນັ່ງ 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 ນັ່ງ. ອັນນີ້ເພິ່ນເຮັດຫຍັງ? ພີ່ນ້ອງ ພີ່ນ້ອງ ນີ້ຄົນເກືອບເຂົ້າມາໃນ ເຂົ້າໄປ. ເຂົ້າໄປເລີຍ. ທີ່ເຈົ້າຖ່າຍຢູ່ນອກເລີຍເຈົ້າ. ສະບາຍດີເດີ ສະບາຍດີ. ໂດຍ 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 ສະບາຍດີເດີ. ອັນນີ້ນ້ອງເທບ ອັນນີ້ນ້ອງໄທ. ແນວນັ້ນບໍ່? ໂດຍ. ນີ້ນ້ອງເທບ ນີ້ຊື່ໄທ. ນັ່ງດູ ອັນນີ້ຖາມ ພາກັນນັ່ງໃກ້ໆກັນ. ຜູ້ນີ້ບໍ່ເປັນອ້າຍ? ບໍ່ ຂ້ອຍເຂົ້າໄປບັດນີ້ ຂ້ອຍຄືກວດ. ເຂົ້າໂຮງຮຽນບົດສອງບໍ່? ໂດຍ. ຈັກປີ ນ້ອງເທບຈັກປີກ່ອນ ນ້ອງເທບ? 13. ນ້ອງໄທເດ້? 11. 11. ໂດຍ. ຖອດໝວກອອກ ຖອດໝວກອອກດູ ແນ່ ຖອດໝວກດູ. ນ້ອງ ໃຫ້ນ້ອງ ນ້ອງ ຮູ້ຈັກອ້າຍຢູ່ບໍ່? ໂອ້ໂຫ ແລ້ວເນາະ. ໂດຍ. ຢູ່ ມ.ຫຍັງແລ້ວ ນ້ອງເທບ? ຍັງ ເພິ່ນບໍ່ຕຽມເລື່ອງຫຍັງ ກໍພາກັນເຂົ້າໂຮງຮຽນນີ້ແຫຼະ. ເຂົ້າ ປ.ຫຍັງ? ປ.1. ຫາເຂົ້າ ປ.1. ໂດຍ. ນ້ອງເທບ ນ້ອງໄທກໍ ປ.1. ໂດຍ. ເນາະ ພາກັນກິນເຂົ້າກິນນ້ຳແລ້ວນີ້? ຍັງ. ຍັງບໍ່ໄດ້ກິນເຂົ້າແລງຊ້ຳ? ໂດຍ ກິນແຕ່ຕົ້ມໝີ່ນັ້ນແຫຼະ ຕອນແລງເພິ່ນມາໃຫ້ແຕ່ຕອນນັ້ນ. ບໍ່ ມື້ນີ້ນີ້ໃດ ຍັງ ເຈົ້າກິນແລ້ວເຂົ້າຫະ? ນີ້ຍັງບໍ່ກິນເຂົ້າແລງເລີຍ. ຍັງບໍ່ໄດ້ກິນເຂົ້າ? ໂດຍ. ອໍ ດຽວຈັກໜ່ອຍອ້າຍຊິອອກໄປເບິ່ງຂອງກິນຢູ່ຮ້ານໃຫ້ ຈັກຍັງເຫຼືອແດ່. ຮ້ານອ້າຍໃກ້ໆ ດຽວ ແລ້ວຊິພາໄປ ເພາະວ່າບາງເທື່ອມື້ອື່ນເຊົ້າເຈົ້າຕື່ນມາຫິວເຂົ້າຫິວຫຍັງແລ້ວ ໄປຫາອ້າຍຢູ່ຮ້ານ. ໂດຍ. ດຽວຈັກໜ່ອຍພາໄປຮ້ານ ໄປເບິ່ງຂອງກິນ ໃຫ້ເພິ່ນກວດເພິ່ນຫຍັງແລ້ວກ່ອນເນາະ ແລ້ວຈັ່ງໄປ. ແມ່ເຈົ້າເປັນຈັກມື້ແລ້ວເກາະ? ເປັນວ່າ 2 ເດືອນ ຊິເຂົ້າສາມ. 2 ເດືອນ. ໂດຍ. ໂອ້ ສະແດງວ່າເປັນແຕ່ດົນແລ້ວບໍ່ນີ້? ໂດຍ. ກ່ອນຊິພາອັນພໍ່ເຈົ້າໄປອັນກວດໄປຫຍັງອີກບໍ່? ເປັນແລ້ວ. ຕັ້ງແຕ່ຍັງບໍ່ໄດ້ພາພໍ່ເຈົ້າໄປຮັກສາພຸ້ນເນາະ. ມັນກໍບໍ່ເປັນແຮງ ດຽວນີ້ກໍມັນກໍເຫິງໆ ເປັນເຫິງ. ຄື ນີ້ລາວເປັນລູກ ຄືມື້ອັນນີ້ເປັນແຮງກວ່າປົກກະຕິ. ໂອ້ ໄອ້ຕົນ ຄືເຈົ້າມີກັນຈັກຄົນກໍໃຫ້ນ້ອງ? ມີສາມ. ສາມຄົນ. ເຈົ້າລະເປັນຜູ້ຮ້າຍ. ແມ່ນ. ຜູ້ໜຶ່ງຫາຈັກປີ ຜູ້ໜຶ່ງ? ນ້ອຍກະ 5 ປີກວ່າ. ປີກວ່າ. 5 ປີກວ່າ. 5 ປີກວ່າ. ໂດຍ. ຫິວແລ້ວບໍ່ເຂົ້າແລ້ວ? ຍັງ. ຍັງບໍ່ຫິວຊ້ຳ. ໂດຍ. ບໍ່ຢາກຮອດເຂົ້າຊ້ຳບໍ່ຈັກ. ເປັນໄດ ອີ່ຕົນແມ່ບໍ່? ອີ່ຕົນລະ ແມ່ກໍເປັນ ພໍ່ກໍເປັນ. ຈັກຊິເພິ່ງຜູ້ໃດບາດນີ້ເນາະ. ແມ່ນ. ແຕ່ກີ້ຫາ ໃຜເປັນເສົາຫຼັກ? ແມ່. ແມ່ເປັນເສົາຫຼັກ. ໂດຍ. ເຫັນຄອຍນຳພີ່ນ້ອງເອົາມາໃສ່ກໍໄດ້ ອ້າຍຊື່ໄຊເດີ. ໂດຍ. ໂອ້ ເບິ່ງຈັກພ້າວບໍ່ພ້າວ ເກີບຕັ້ງໃສ່ຢູ່ນີ້ບໍ່ ຄືວ່າຫຼົງນີ້? ເຮົາເກີບຂາດ. ເກີບຂາດ. ໂດຍ. ໂອ້ ເກີບທີ່ໃສ່ກູມີ. ໂດຍ. ໂອ້ຍ ນ້ອງໄທ ພີ່ນ້ອງ ເກີບເພິ່ນຂໍອະນຸຍາດເນາະ ເກີບກໍໄດ້ໃສ່ຄົນລະກິ່ງ. ເຈີອ້າຍມັນກໍຍາກ ອ້າຍຊິຕັດໃຫ້. ອ້າຍຊື້ໃຫ້ໃໝ່. ດຽວມື້ອື່ນກ່ອນ ໃຫ້ມັນແຈ້ງກ່ອນ. ຄືມື້ນີ້ນີ້ ຢູ່ໂຮງໝໍນີ້ເພິ່ນວ່າແນວໃດກໍແມ່ນ ກວດບໍ່ໄດ້ບໍ່ ກວດແນວໃດ? ມັນບໍ່ມີອັນນັ້ນ ຢາບໍ່ມີເຊື້ອສູ້. ຕອນນີ້ກໍໄດ້ ບໍ່ຖ່າຍໃຫ້ເຈົ້າ. ຮະ? ບໍ່ໄດ້ຖ່າຍ. ບໍ່. ຮະ? ເປັນຫຍັງ? ອັນນີ້ກໍຖ້າຜົນກວດຢູ່ພີ່ນ້ອງເອີຍເນາະ. ກວດເລືອດຊື່ເນາະ ກວດເລືອດກັບແທກຫົວໃຈລາວ ລາວເມື່ອຍຍ້ອນສາເຫດແທກຫົວ ປົກກະຕິບໍ່ເລີຍ ທຳມະດາ ທຳມະດາ ຈ່າຍເງິນຄ່າທຳນຽມເດ້ 10,000 10,000 ເນາະ ເອີ ຈ່າຍເງິນ 10,000. ໂອ້ຍ 10,000 ທຳນີ້ ມາພີ້ເລີຍບັດນີ້ ໄປເອົາໄປອັນນັ້ນລູກ ໄປກວດຕຳລາດູໄດ້ນັ້ນແຫຼະ. ໄປເອົາມາ ແມ່ຊື່ແນວໃດ? ອ້າຍບໍ່ຮູ້ເລີຍ ຊື່ເພິ່ນແນວໃດ? ມ່ວນ ມ່ວນ ໂດຍ ເບິ່ງ ເບິ່ງ ອັນນີ້ແລ້ວບໍ່? ເຫັນບໍ່ ຊື່ແມ່ກໍເລືອກເບິ່ງ ເລືອກເບິ່ງ ເຫັນບໍ່? ບໍ່ແມ່ນ ອ່ານບໍ່ເປັນ ອ່ານບໍ່ເປັນບໍ່? ຍັງອ່ານບໍ່ເປັນ ຍັງ ໄດ້ແຕ່ ຈັນທະວົງ ເນາະ ກວດເລືອດ ດຽວທີນີ້ເພິ່ນແທງອັນນັ້ນ ກ້ານກ່ອນ ດຽວໄປແທງເລືອດໃໝ່ ຈັບ ຈັບ ໃຫ້ເພິ່ນແທງເລືອດໃຫ້ໃໝ່. ເອົາ ມີແຕ່ວ່າດຽວນ້ອງຊາຍກໍຊິຂໍໂຈະກ້ອງໄວ້ກ່ອນເນາະ ດຽວຖ້າຄົນກວດເພິ່ນອອກກ່ອນ ເພາະວ່າພານ້ອງໄປແມ່ກ່ອນ. ເນາະ ມາຈ່າຍເງິນຄ່າເອໂກເນາະ ເອົາໄວ້ຖ່າຍເບິ່ງເປັນຕອນເປັນວັກ ເປັນເນາະ ເປັນວັກເປັນຕອນ ຕອນຈ່າຍເງິນແຕ່ລະກີບແຕ່ລະບາດ ພີ່ນ້ອງເນາະ. ດຽວແລ້ວເຮົາຈັ່ງຊິໄປສະຫຼຸບໃຫ້ພີ່ນ້ອງຟັງວ່າເບິດເທົ່າໃດ. ອັນນີ້ກໍຕັດຄລິບເດ້ 45,000 ຫຼາຍແສນເຕີບເດ້ນີ້ເນາະ. ແມ່ນ ແຕ່ຖ້າສະຫຼຸບບາດດຽວພີ່ນ້ອງເອີຍ ເອີ ຖ້າແມ່ນເບິ່ງ ເພາະວ່າຍັງບໍ່ແລ້ວນີ້ກໍໄດ້ ຖ້າຜູ້ໃດເພິ່ນໄປຫ້ອງໄປຫຍັງ. ຈ່າຍເງິນຄ່າເອໂກຫຍັງເນາະ. ແລ້ວແລ້ວບໍ່? ແລ້ວກໍຂຶ້ນໄປເທິງພຸ້ນລະ. ເຮັດແລ້ວນີ້ຮະ. ທີ່ມີເລື່ອງນະຄັບ ທີ່ມີເຮັດ ມາເອົາເດີ. ກວດເລືອດອອກແລ້ວບໍ່? ຍັງຖ້າໃຫ້ໝໍເພິ່ນນັດ. ແລ້ວລະບໍ່? ເອໂກ ບໍ່ ໄດ້ຂຶ້ນເທິງ. ໄປ ຂຶ້ນໄປເທິງບັດນີ້. ອ່ະ ຂຶ້ນໄປ ໄປບ່ອນເກົ່າພຸ້ນ. ມາຕອນດຶກໆ ດື່ນໆ ເລີຍ. ໄປຖາມເພິ່ນວ່າແນວໃດນະ? ຮູ້ແລ້ວບໍ່? ເອໂກ ໃຫ້ເພິ່ນ ໃຫ້ເບິ່ງໄປ. ມີບໍ່ ມີບໍ່ໃບ 5,000 ເສຍຄ່າ ເຮົາບໍ່? ເອີ ເສຍຄ່າແຮງງານ 5,000 ໄວ້ເລີຍ. ໃບກວດເລືອດ. ອ່ະ ດຽວເນາະ ໄປຈ່າຍເງິນນີ້ ເອົານີ້ຂຶ້ນ ໄປຈ່າຍເງິນຄ່າກວດເລືອດ ເພາະວ່າເພິ່ນວ່າ ໝໍເພິ່ນວ່າເພິ່ນໄຂ້. ນີ້ຄືອາຈານ ຈະອະໄລນະ ຈະດຶງບິນມາໄດ້ ແລ້ວໄປຍື່ນຫ້ອງວິເຄາະຄືເກົ່າເດີ. ແມ່ນ ໃຫ້ເພິ່ນກ່ອນ ຈັ່ງໃດກໍຊິອັນນັ້ນແດ່ ພີ່ນ້ອງເອີຍເນາະ ຄືວ່າຂັ້ນຕອນມັນກໍວ່າໄດ້ໜ້ອຍ ເພາະວ່າເຮົາເອົາໃສ່ກໍແລ່ນເອກະສານນັ້ນນີ້ ຜົນຕວດນັ້ນນີ້ໃຫ້ເພິ່ນກ່ອນ ເພາະວ່າມັນກໍຫຼາຍຢ່າງນະ ພີ່ນ້ອງ ມັນບໍ່ຈັກກວດເລືອດກໍສອງສາມເທື່ອແລ້ວ ເພາະວ່າເພິ່ນໄຂ້ນຳ ພີ່ນ້ອງເອີຍ. ດຽວເຮົາມາສະຫຼຸບ ເອົາ ພີ່ນ້ອງເອີຍເນາະ ພາມາບັດນີ້ກໍ ດຽວຊິພານ້ອງເທບເພິ່ນຍ່າງໄປຮ້ານແມ່ນ້ອງພັດໄຊກ່ອນ ພີ່ນ້ອງເນາະ ວ່າບາງເທື່ອມື້ອື່ນ ອຸ້ຍ ຫຍັງເດ ເທື່ອມື້ອື່ນຕອນເຊົ້ານະ ພີ່ນ້ອງເນາະ ເທື່ອແບບວ່າແຕ່ເຊົ້າ ຄັນວ່າເຈົ້າຢາກຫຍັງແຫຼະ ມາເອົາຢູ່ຮ້ານອ້າຍກ່ອນກໍໄດ້ ມື້ອື່ນເຊົ້າຫັ້ນເດີ. ໂດຍ. ນີ້ ແລ້ວຢາກເຂົ້າບໍ່ ຄືຢາກນຳນັ້ນນີ້ກໍ ເອົາຢູ່ຮ້ານອ້າຍ ເພາະວ່າເພິ່ນຊິໄດ້ນອນເດ້ພີ່ນ້ອງ ມື້ແລງ ນອນຢູ່ພີ້ກ່ອນຈັກຄືນໜຶ່ງ ແລ້ວກະແນວໃດຕໍ່ກະຈັ່ງວ່າກັນພີ່ນ້ອງ ຄັນວ່າເພິ່ນຍັງບໍ່ໄຄ ຍັງບໍ່ຫຍັງພີ່ນ້ອງເນາະ ກະທາງນ້ອງພັດໄຊກັບບ່າວນິວ ແລ້ວກະປຶກສາກັນກັບເຂົາ ອ້າຍໆທີມງານກ່ອນເນາະ ທາງເຂົາໄອ້ລີຊັ້ນຫັ້ນແຫຼະພີ່ນ້ອງເອີຍ ແລະຍ່າງມາຮ້ານອ້າຍນີ້ແຫຼະເດີ. ໂດຍ. ຖ້າມີຫຍັງກໍຍ່າງມານີ້ກ່ອນ ຢ່າງນັ້ນຢ່າງນີ້ ແຕ່ກໍມື້ອື່ນກໍຄືຊິມາແຕ່ເຊົ້າຢູ່ດອກພີ່ນ້ອງເອີຍ ຮອດໃສ ຢ່າງດຽວເອີ້ນພໍ່ກໍນອນຈັກ ພີ່ນ້ອງເນາະ ດຽວໃຫ້ພໍ່ເພິ່ນໄຂຕູ້ໃຫ້ກ່ອນພີ່ນ້ອງເອີຍ ເພາະວ່າພໍ່ນອນຮ້ານ ເຫັນບໍ່. ຫິວຢູ່ບໍ່ເຂົ້າ? ຍັງບໍ່ປານໃດດຽວນີ້. ຍັງບໍ່ປານໃດ. ໂດຍ. ຂອງກິນກໍຈັກຍັງຫຼືບໍ່ເນາະ. ຂອງກິນມີສັງເບິດແລ້ວບໍ່ພໍ່? ປີກມີສັງກະ ມາ ເອົານ້ຳໄປໄວ້ກິນກ່ອນ ເອົານ້ຳໄປໃຫ້. ເຂົ້າມາໂລດເທບ. ໂດຍ. ເຈົ້າຊິກິນຫຍັງບໍ່? ຈັບເອົາໂລດ ບໍ່ເປັນຫຍັງ. ກິນນົມບໍ່? ກິນບໍ່ນົມຄືນ້ຳຫຍັງ? ບໍ່ ບໍ່ລະ. ກິນເດີ. ໂດຍ ຂອບໃຈ. ເອົາຖົງຢາງໃຫ້. ຫາຖົງຢາງໃສ່ໃຫ້ກ່ອນ. ອັນຖົງໃຫຍ່ຈັບມາໃສ່. ພໍຢູ່ບໍ່? ເບິ່ງເອົາອີກຕຸກໜຶ່ງ ຢ້ານໄວ້ກິນ. ຕົວເຢັນນຳ ຕົວເຢັນອັນໜຶ່ງ ຕົວເຢັນອັນໜຶ່ງ. ເອົາເນາະ ຂອງກິນເບິດໆ ເນາະ ມີຂອງກິນ. ເອົາໝີ່ບໍ່ໄວ້ບໍ່? ບໍ່ກໍໄດ້. ບໍ່ເອົາບໍ່? ໂດຍ. ໄປຊະ ຊັ້ນເຖາະ. ດຽວແປັບໜຶ່ງ ດຽວໃຫ້ນ້ອງເພິ່ນຍ່າງເຂົ້າໄປຖ້າຢູ່ໂຮງໝໍກ່ອນ. ໄມ່ ເອົານ້ຳໄປຫຍັງໄປໃຫ້ແມ່ກິນກ່ອນເດີ. ໂດຍ. ໃຫ້ເຂົ້າໄປຖ້າ ເຂົ້າໄປໂລດ. ບໍ່ຕ້ອງໃຫ້ຕາມເຂົ້າໄປ ເອົາມາໃສ່ເອົາລົດກ່ອນ ເອົາລົດຈັກກ່ອນ ເພາະວ່າມັນເດິກແລ້ວ ພໍ່ເພິ່ນກໍຢາກນອນ. ພໍນ້ອງບໍ່ໃສ່ກໍຊິອອກມານອນເຮືອນເລີຍພີ່ນ້ອງເນາະ. ດຽວບັດແລ້ວວຽກແລ້ວງານພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເອົາລົດຈັກອອກມາ ເພາະວ່າຊິອອກມາເຮືອນເລີຍພີ່ນ້ອງເອີຍ. ພໍແລ້ວ ແລ້ວກ່ອນ ລົດກໍລົດບໍ່ມີຕາຊ້ຳເດີພີ່ນ້ອງເນາະ ລົດຈັກກໍໄດ້ ລົດເຂົາພີ່ນ້ອງເອີຍ. ໂອ້ ເຕີມພະລັງກ່ອນ. ໃຊ່ ເຈົ້າເດ້ຊະ. ຂ້ອຍກິນແລ້ວກິນນີ້ ກິນຢູ່ຫັ້ນ ໃຫ້ນ້ອງໆເພິ່ນຄົນລະ ເພິ່ນ ເຂົ້າກໍບໍ່ມີສ່ຳໃດຂອງກິນນະ ຈັກແນວໃດເດ້. ກິນເຂົ້າກັນກ່ອນນີ້. ກິນຢູ່ໃນນີ້ບໍ່? ແມ່ນ. ຂ້ອຍຫາບໍ່ຍາກດອກ ຂ້ອຍມີແຕ່ເຈົ້າພານ້ອງໆເພິ່ນກິນ. ເຈົ້າເມືອປາກ່ອນ. ບໍ່ ຍັງກໍແລ້ວພຸ້ນແຫຼະ ແຕ່ວ່າເລື່ອງເຂົ້າຂ້ອຍຍັງບໍ່ຫິວ ຂ້ອຍນະ. ໂດຍ ໂດຍ. ກໍພຸ້ນແຫຼະ ບັດແລ້ວພຸ້ນແຫຼະ ເມືອເພິ່ນ ເມືອນີ້ດອກ. ໂດຍ ໂດຍ ໂດຍ. ໃຫ້ເພິ່ນ ບໍ່ຮູ້ຈັກພາສາໜັງສືຊະ. ກໍພຸ້ນແຫຼະ ເຂົ້າຮອດບ່ອນຢູ່ບ່ອນນອນ ຕຽມຊິລົງຊິນອນ ເຮົາຈັ່ງຊິອອກເມືອ ພີ່ນ້ອງເອີຍເນາະ. ແລ້ວມື້ອື່ນເຊົ້າກໍຈັ່ງໃດກໍຈັ່ງຊິລົມກັນໃໝ່ ກໍຍັງບໍ່ຮູ້ວ່າຊິແນວໃດຕໍ່ເນາະ. ແຕ່ວ່າຫຼັກໆ ຊ່ວງຕອນນີ້ຍັງບໍ່ຮູ້ເດີພີ່ນ້ອງເດີ ເປັນສາເຫດຫຍັງເນາະ. ຕ້ອງລໍເບິ່ງລໍຊົມນຳກັນອີກ. ແມ່ນ ຖ້າຕິດຕາມເບິ່ງ ຜົນກວດກໍຍັງບໍ່ຮູ້ ຍັງບໍ່ອອກພີ່ນ້ອງເອີຍ ເພາະວ່າຕາມທີ່ ທາງບໍລີມາແລ້ວ ທາງຄ່າວໆນີ້ຄື ບໍ່ແມ່ນເດ້ເນາະ. ບໍ່ແມ່ນ ເວົ້າມົ້ວ ຄືຫຼາຍຢ່າງຢູ່ພີ່ນ້ອງເອີຍ ທີ່ຍັງເປັນຂອກເປັນໄຂ້ນຳວ່າ. ໂດຍ. ເຮົາກໍບໍ່ຮູ້ວ່າຍ້ອນສາເຫດຕົວໃດພີ່ນ້ອງເອີຍ ໜ້າຈະເປັນໄຂ້ກໍມີເນາະ. ແມ່ນ. ແຕ່ວ່າຜົມເພິ່ນຫຼົ່ນແຕ່ເຫິງແລ້ວ. ໂອ້ ແນວນັ້ນບໍ່? ເຈົ້າກໍບໍ່ໄດ້ສັງເກດຕິ? ກະສັງເກດຢູ່ ແຕ່ຜົມລາວມັນບາງແຕ່ເຫິງແລ້ວ. ໂອ້ ເອົາ ໂອເຄຊະພີ່ນ້ອງເອີຍເນາະ. ກັບປວດກັບໂຕກໍຍັງເປັນໄຂ້. ຢ້ານໄຂ້ເລືອດອອກ ໜ້າຈະມີສ່ວນກ່ຽວໂຕນີ້ ເປັນໄຂ້ເລືອດອອກ. ມີຄົນຖາມທີ່ໄປກວດເລືອດ ອະໄລກໍ ໄປກວດເລືອດ ມີຄົນຖາມບໍ່? ບໍ່ ໄປ ເອົາໄປເອົາເລີຍ ໂອເຄ ໂອເຄ ດຽວໄປເອົາ. ໂດຍ ໂດຍ. ນະ ພີ່ນ້ອງເນາະ ຕອນນີ້ກະກຳລັງມາຫ້ອງນອນເນາະ ແລ້ວເພິ່ນກວດເພິ່ນຫຍັງກະແລ້ວແລ້ວເນາະ. ໂອ້ ຫ້ອງນີ້ບໍ່ມີຄົນ ສະບາຍ ຢາກນອນເລີຍ. ນອນນີ້ລະ ມັນບໍ່ມີຄົນເດ້. ເປີດພັດລົມນີ້. ຜ້າຫົ່ມບໍ່ໄດ້ຊື້ມາ ບໍ່ໄດ້ຊື້ມາຢູ່. ຊື້ມາ. ຜ້າຫົ່ມມາ ໄປເອົາໄປ. ໄປເອົາໄປ ນ້ອງເທບກໍໄດ້ໄປເອົາ. ເອົາມາເບິດກະເປົາຫາ ເສື້ອກໍມາໂລດ ເສື້ອທີ່ເຈົ້າໄປເອົາມາຫັ້ນ ເສື້ອກໍໄປເອົາມາ. ເນາະ ນະ ຕົກຂີ້ສີດ. ແມ່ນແທ້ອີກບາດນີ້ພຸ້ນ ເຮັດໄດ້ຄືຕົກຂີ້ສີດ ບາດນີ້ ໂອ້ຍ ເມົາແລ້ວບໍ່? ຮະ? ຢາກນອນ. ເມົາລົດ ຫິວເຂົ້າ ຫິວເຂົ້າ. ເຈົ້າໄດ້ກິນແລ້ວບໍ່ເຂົ້ານະ? ບໍ່ຢາກ ບໍ່ຢາກນ້ຳ ກິນ ບໍ່ຢາກຮອດເຂົ້າໃຫ້ນ້ຳ. ກິນໝີ່ແລ້ວເຮົາກໍບໍ່ສູບກັນ. ຕັ້ງແຕ່ເປັນມາ ກິນຢູ່ບໍ່? ກິນຢູ່ ແຕ່ວ່າມັນເມື່ອຍ. ກິນບໍ່ເຂົ້າຜັດໃຫ້ຜູ້ຊື້ມາໃຫ້? ບໍ່ຢາກ ຕອນນີ້ບໍ່ຢາກເລີຍ. ແມ່ນ ນະ ກິນນ້ຳສົ້ມມາໃສ່ ຢາກບໍ່ນ້ຳນີ້ໃສ່ ກິນນ້ຳກິນຫຍັງໃສ່. ເອົາເລີຍ ໄປລັດເບິ່ງບໍ່ດີ. ໂອເຄ ໂອເຄ ກິນແລ້ວ ກິນນ້ຳສົ້ມໃສ່ ເພາະວ່າທາງໝໍເພິ່ນບອກ ເພິ່ນວ່າເປັນໄຂ້ພຸ້ນນະ ໄຂ້ເລືອດອອກ. ໄຂ້ເລືອດອອກ ມັນຄືປວດ ແຕ່ກ່ອນກະໂຕຄືປວດ ຄືອັນນີ້ມັນກ່ຽວກັບຫຍັງລະ ປວດ ຕົວນີ້ບໍ່? ໂດຍ. ຈັ່ງວ່າ ຄືວ່າຍັງເຫຼືອຕົວໜຶ່ງຍັງບໍ່ອອກ ໄຂ້ເລືອດອອກ ແລ້ວກະຕົວໜ້າບວມໜ້າຫຍັງນີ້ ເພິ່ນວ່າກ່ຽວກັບໂລກອີ່ຫຍັງນີ້ແຫຼະ ຜິວໜັງອີ່ຫຍັງນີ້ນະ ເພິ່ນວ່າ. ແຕ່ວ່າຕົວນີ້ນີ້ມັນກະຍັງເວົ້າບໍ່ໄດ້ເນາະ. ເຈັບຫົວນີ້ ຫົວເຫັນຜູ້ດຽວກໍຜົມລຸກ ເພິ່ນວ່າໄຂ້ນີ້ກໍຈັກອີ່ຫຍັງແດ່. ໄຂ້ເລືອດອອກ ຫາກໍເປັນຄືນນີ້ລະ ຫາກໍເມື່ອຍຄືນ. ເພາະມັນຄືເປັນມາເມື່ອຍນະ ແຕ່ອາທິດໜຶ່ງ ຫຼື 2 ອາທິດ. ຄືຜົມເຈົ້າມັນຫຼົ່ນແຕ່ດົນແລ້ວບໍ່? ຫາກໍຫຼົ່ນເລີຍ. ຫາກໍຫຼົ່ນຈັກມື້ ຊ່ວງເປັນແຮງໆນີ້? ເປັນແຮງຊ່ວງເດືອນ 12 ເດືອນມາກ່ຽວເຂົ້າ ທີ່ວ່າບໍ່ໄດ້ເປັນ ຫວ່າງເດືອນນີ້. ໂດຍ. ບໍ່ ຊ່ວງຈະເປັນແຮງໆ ປະມານຈັກມື້ແລ້ວ ຈື່ໄດ້ບໍ່? ປະມານເດືອນໜຶ່ງ. ເດືອນໜຶ່ງແລ້ວ. ໂດຍ. ແລ້ວບາດນີ້ເປັນແຮງດີນະ ຈົນວ່າເມື່ອຍ ຈົນວ່າລຸກບໍ່ໄດ້ຈັກມື້? ເປັນນະ ຫຼາຍມື້ ຖ້າເມື່ອຍແລ້ວແບບນີ້ນະ ມັນນັ້ນ 3-4 ມື້ເປັນຈາກໄຂ້ ແລ້ວກໍໃຫ້ເມື່ອຍ ແລ້ວກໍເຮົາກໍບໍ່ໄດ້ກິນຢາກິນຫຍັງ ແຕ່ມັນເຊົາເອງນະ. ໂອ້ ມັນໃຊ້ເວລາ ເປັນແບບນີ້ຕະຫຼອດ ເປັນ ແມ່ນ ເປັນໄດ້ຕະຫຼອດ ແຕ່ວ່າມັນທິດໜຶ່ງນີ້ຊິເປັນ ໂດຍ ໂດຍ ໂດຍ. ຖ້າມັນແບບມັນບໍ່ມີເງິນມາຮັກສາ ມັນກໍເລີຍແບບລົງທາງແຜນການເບິ່ງຫັ້ນນະ ແລ້ວມັນກໍເຊົາ. ແມ່ນ. ເຊົາແລ້ວກໍແບບໃຊ້ຊີວິດປົກກະຕິ. ອໍ ແລ້ວມັນກໍແບບແຕກຕ່າງເບິ່ງແມ່ນ ອາທິດໜຶ່ງກໍອາທິດກໍເປັນອີກ. ເວົ້າງ່າຍກໍທິດສອງທິດຈະເປັນອີກ. ແມ່ນ ທິດສອງທິດຈະເປັນ. ແມ່ນ. ໂອ້. ແຕ່ວ່າ ນັ້ນແຫຼະ ເມື່ອຍ ມັນກໍເມື່ອຍ ຖ້າເມື່ອຍແຮງເລີຍ ມັນກໍເລີຍບໍ່ຮູ້ວ່າເປັນຫຍັງ. ໂຕນີ້ ໂດຍ ສະບາຍດີເພິ່ນ. ເສື້ອນີ້ຊຸມເຈົ້າ ເພິ່ນບໍ່ມີແບບນັ້ນເນາະ. ບໍ່ ເຈົ້າ ມັນ ອັນ ເຈັບກໍນອນເນາະ ນອນນີ້ແຫຼະ. ເອີ ນອນນຳກັນກໍໄດ້. ບໍ່ ແມ່ນອນຂ້າງພີ້ ເຈົ້ານອນຂ້າງພີ້. ແມ່ນ ມັນໃຕ້ພັດລົມ ບໍ່ນອນໃຕ້ພັດລົມນີ້ແຫຼະ ເຈົ້ານອນປິດ. ບໍ່ ພັດລົມຄັນໜາວກໍປິດເດີ ກໍເດີ ມີບ່ອນປິດ ໃຊ່ ແມ່ນບໍ່? ເອີ ໜາວ ມານອນ ມານອນ ມານອນ. ເອົາ ມີແຕ່ວ່ານັ້ນແຫຼະ ນອນຟັງເບິ່ງອາການ ມື້ອື່ນຟັງເບິ່ງແນວໃດກັນ ວ່າຊິແນວໃດຕໍ່ກັນ. ຖ້າຟັງເບິ່ງໃຫ້ມັນແຈ້ງກ່ອນ ວ່າຊິເອົາແນວໃດຕໍ່. ຊຸມເຈົ້າໄດ້ຫາບໍ່ປູບໍ່? ບໍ່ ບໍ່ ໃຫ້ນ້ອງມັນເປັນໄມ້ບໍ່? ມັນຍັງຢູ່ໄດ້ຢູ່ສອງຄົນ. ນອນເນາະ ນອນສະບາຍດີກວ່າ. ເອີ ນອນໂລດ. ນອນຢູ່ນີ້ບໍ່? ຜ້າຫົ່ມຊັ້ນຫັ້ນເດ້. ເຮືອນເຈົ້າມີບໍ່? ເອີ ຢູ່ເຮືອນພຸ້ນແຫຼະ. ເຮືອນພຸ້ນ. ເອີ. ມີບໍ່? ຮ້ານກໍບໍ່ມີ ມີບໍ່ຫຼາຍ ໄປພໍ່ຂ້ອຍນອນ. ໂອ້ ຢູ່ເຮືອນຫັ້ນບໍ່ອຶດເອີ ຢູ່ເຮືອນ ຄັນຢູ່ຮ້ານບໍ່ມີ ບໍ່ຫຼາຍ ຈຳໜ່ວຍ. ນອນພັກຜ່ອນຊະ. ເລືອດບໍ່ແລ່ນ. ແມ່ນ ເຮົາບໍ່ໄດ້ເບິ່ງເດ້. ຈະໃຫ້ໃຜເບິ່ງ ບໍ່ນິວບໍ່? ແຕ່ວ່າຄືເວົ້າຫັ້ນແຫຼະ ໝໍເພິ່ນກໍບອກວ່າເປັນໄຂ້ເລືອດອອກ ເພິ່ນກວດອອກມາ ໄຂ້ເລືອດອອກ. ແມ່ນຄວາມຂ້ອຍອີ່ຫຼີ ໄຂ້ເລືອດອອກ ແລ້ວກໍໂຕທີ່ວ່າໜ້າບວມໜ້າຫຍັງນີ້ ເພິ່ນກໍເດົາໆ ເພິ່ນກໍວ່າຍັງບອກບໍ່ໄດ້ ກ່ຽວກັບແບບໂລກຜິວໜັງຈັ່ງຫັ້ນແຫຼະ. ເພິ່ນວ່າແລ້ວ ໄຂ້ເລືອດອອກ. ໃຊ່ ຄັນອາບນ້ຳຄ່ຳແລ້ວມັນເປັນ ເອີ ມືຫະ ໂອ້ ມັນສັ່ນ ມັນມຶນແບບນີ້ນະ ເວລາມັນເຢັນມັນເປັນ ແມ່ນໆ. ມືຊິເປັນແບບນີ້ ເລືອດບໍ່ແລ່ນ. ອາບນ້ຳດົນບໍ່ ຄືວ່າແນວໃດກໍ? ບໍ່ ມັນເຫັນວ່າມັນເຢັນນະ ຄັນອາບນ້ຳຄ່ຳມັນຊິເປັນນະ. ສະແດງວ່າ ເວລາຕອນເຊົ້າຄືກັນ ຕອນເຊົ້າເຮົາໄປນີ້ ຂີ່ລົດນະ ແບບມຶນເບິດເລີຍ. ຂີ່ລົດ ເວລາຂີ່ລົດຂີ່ຫຍັງເລີຍ ເຮົາຈຳເລີຍ. ແມ່ນ ເອີ ໜ້າຈະ ມັນມຶນແບບນີ້ນະ ທັງຕີນທັງມື. ໂອ້ຍ ຄັນວ່ານັ້ນ ໜ້າຈະໄຂ້ນີ້ແລ້ວ. ໄຂ້ ໄຂ້ ໄຂ້. ໄດ້ກິນນ້ຳໃສ່ຫຼາຍໆ ຈັກໜ້ອຍເພິ່ນນັ້ນເອົາຢາຫຍັງມາໃຫ້ກໍ ມັນມຶນແລ້ວມັນກໍຍາກໄດ້ ມັນແຮງ. ເອົານ້ຳໃຫ້ແມ່ກິນແດ່. ຈະກິນຫຼາຍຢູ່ບໍ່ຊະນ້ຳແຕ່ລະມື້? ຈະກິນຢູ່ບໍ່ນ້ຳຊະ? ກິນຢູ່ ມັນບໍ່ໄດ້ກິນຫຼາຍ. ເອີ ມື້ໜຶ່ງກິນກະເທື່ອລະໄດນະ. ເອົາຊະ ມີແຕ່ວ່າຄລິບນີ້ກະນ້ອງພາໄຊກະຊິຂໍຈົບອັນນີ້ແຫຼະພີ່ນ້ອງເນາະ. ມີແຕ່ວ່າຖ້າຕິດຕາມເບິ່ງຄລິບຕໍ່ໄປກໍມື້ອື່ນ. ມີແຕ່ວ່າພາກັນນອນຢູ່ນີ້ຖ້າເດີ. ມີຫຍັງກໍໂທໃສ່ຊຸມອ້າຍເດີ. ນີ້ແຫຼະພີ່ນ້ອງເນາະ. ມີແຕ່ວ່າໃຫ້ເຊົາໄວໆ. ນີ້ແມ່ລູກກໍຍັງມີໄຟໃຫຍ່ເນາະ. ຈັກພໍ່ບໍ່ຈັກແມ່ ໄດ້ຕົນຢູ່ພີ່ນ້ອງເອີຍ. ຕອນນີ້ບໍ່ມີເງິນເລີຍບໍ່ ເງິນຄຳ? ບໍ່ມີເລີຍ. ເອົາ ສູ້ໆ ລູກແຕ່ລະຄົນກໍໄດ້. ເຄີຍນອນຢູ່ບໍ່ໂຮງໝໍ? ຮະ? ເຄີຍໄປນຳພໍ່. ໂຮງໝໍນີ້ໄດ້ເຄີຍມາຢູ່ບໍ່? ເຄີຍ. ບໍ່ເຄີຍນອນກໍຊິໄດ້ນອນ ບໍ່ເຄີຍມາກໍຊິໄດ້ມາເດ້ເນາະ. ເອົ້າ ມີແຕ່ວ່າສູ້ໆເດີ ເດີ ເຈົ້າກໍເດີ ເບິ່ງແມ່ເດີ. ໂດຍ. ມີຫຍັງກໍໂທຫາຊຸມອ້າຍ ດຽວຊຸມອ້າຍຊິເອົາເຟສເຈົ້າໄວ້ ມີຢູ່ບໍ່ເຟສ? ໂທລະສັບມີບໍ່? ມີ. ໂອເຄ. ມັນ ເລີຍບອກແຫຼະ ເພິ່ນວ່າຢາກເຂົ້າຢາກນ້ຳກໍໄປເອົາໂລດຢູ່ຮ້ານອ້າຍແຫຼະ ເພິ່ນວ່າອ້າຍມາບໍ່ທັນມື້ເຊົ້າເດີ ແມ່ນກິນຂະໜົມຂະໜົມນຳ. ໂດຍ. ເພາະວ່າອ້າຍພັດໄຊບອກໃຫ້ມາເອົາຊີ້. ໂດຍ. ເນາະ ໂອເຄ ຈ້ະ ສະບາຍດີເດີ. ໂດຍ. ສະບາຍດີ. ສະບາຍດີ. ພີ່ນ້ອງເນາະ ພີ່ນ້ອງເນາະ ນ້ອງພັດໄຊກໍຊິມາສະຫຼຸບໃຫ້ພໍ່ແມ່ພີ່ນ້ອງຟັງນຳກັນ ພີ່ນ້ອງເນາະ ຄືຜົນກວດເລືອດຊ່າງເພິ່ນອອກແລ້ວເນາະ ຄືເພິ່ນເປັນໄຂ້ເລືອດອອກ ພີ່ນ້ອງເອີຍເນາະ ໄຂ້ເລືອດອອກ ແລ້ວກໍຕົວໜ້າບວມອີ່ຫຍັງນີ້ ໜ້າຈະກ່ຽວກັບໂລກຜິວໜັງເພິ່ນວ່າ ພີ່ນ້ອງເນາະ ມີແຕ່ວ່າຖ້າຟັງນຳກັນອີກ ພີ່ນ້ອງເນາະ. ເປັນຈັ່ງໃດ ພີ່ນ້ອງເນາະ ສະບາຍດີເດີ ດີເດີ. ສະບາຍດີ. ໂອ້ຍ ເປັນຈັ່ງໃດ? ຖ້າຕິດຕາມເບິ່ງນຳກັນ ພີ່ນ້ອງເນາະ ແນວໃດຕໍ່. ເຮົາຖ້າບໍ່ນີ້? ໂດຍ. ໂອ້ ບໍ່ໄດ້ສ້າງເຂົ້າມາໃນເທື່ອເລີຍ. ເພິ່ນຫາກະເຮັດຫັ້ນກະ ຮູ້ເບິ່ງແລ້ວ 2-3 ປີ. ໂອ້ຍ ບໍ່ໄດ້ຮອດ ຖາມຂ້ອຍຜູ້ຢູ່ນີ້ນະ ເພິ່ນຫາກະເຮັດ ແມ່ຂ້ອຍມາຢູ່ຕອນນັ້ນ ເພິ່ນຫາກະມາເຮັດຊ່ວງປີນີ້ແລ້ວ ຍັງບໍ່ຮອດປີແລ້ວ. ແຕ່ເພິ່ນຄືໄປກໍໄດ້ກິນຢູ່ເຂົ້າຫັ້ນ. ເຂົ້າອັນຕາມສັ່ງ. ເອົາ ຊະພີ່ນ້ອງເນາະ ຄລິບນີ້ກໍຍາວພໍສົມຄວນ ລາໄປກ່ອນ. ໂດຍ ສະບາຍດີໄດ້ເດີ.